ວິທີການຖອນຫຼຽນໄປພາຍນອກໂດຍໃຊ້ເຊນ BSC BNB Smart Chain BEP20 ໃນເວັບໄຊ Trade XRP ແບບງ່າຍໆ. ກ່ອນອື່ນຄລິກເຂົ້າທີ່ສາມຂີດດ້ານຊ້າຍສຸດ ແລ້ວກົດທີ່ກະເປົາ, ກົດຖອນເງິນ, ເລືອກເຄືອຂ່າຍຄຣິບໂຕ, ເລືອກເຄືອຂ່າຍ, ເລືອກ BSC BNB Smart Chain BEP20. ຈຸດສຳຄັນ, ໂຕນີ້ເປັນທີ່ຢູ່ຂອງເລກທີ່ກະເປົາ. ເຮົາຈະເອົາທີ່ຢູ່ຂອງເລກທີ່ກະເປົາ Binance ມາວາງໃສ່. ໄປທີ່ Binance ກ່ອນ. ຄລິກເຂົ້າທີ່ Binance, ກົດຊັບສິນ, ເພີ່ມເງິນທຶນ, ຝາກຄຣິບໂຕ, ກົດ USDT, ເລືອກ BSC BNB Smart Chain BEP20. ນີ້ຈະເປັນ QR Code ແລະ ເລກທີ່ກະເປົາ. ເຮົາຈະໃຊ້ QR Code ໂຕນີ້ໄປສະແກນກໍໄດ້ ຫຼືວ່າຄັດລອກເອົາເລກທີ່ກະເປົາເລີຍ. ເຮົາຈະຄັດລອກເອົາເລກທີ່ກະເປົາເລີຍ. ມາທີ່ XR Trade ວາງທີ່ຢູ່ໃສ່ບ່ອນນີ້, ວາງໃສ່ເລີຍ. ຂັ້ນຕ່ຳໃນການຖອນໄປໜຶ່ງຫຼຽນ ອາດຈະຖອນໄປທີ່ 50 ຫຼຽນ. ເຮົາຕ້ອງຈື່ໄວ້ວ່າການຖອນໄປພາຍນອກຈະມີຄ່າທຳນຽມ 1 USDT. ເຮົາຈະຖອນໜ້ອຍ ຖອນຫຼາຍ, ຖອນໜຶ່ງຫຼຽນ 5,000 ຫຼຽນ, ຄ່າທຳນຽມກະ 1 USDT. ກົດຖອນເງິນເລີຍ. ຈຸດສຳຄັນຄືເຮົາຕ້ອງໃສ່ລະຫັດທຸລະກຳ ແລະ ລະຫັດ 2FA. ສອງບ່ອນນີ້ເປັນຈຸດສຳຄັນເລີຍ. ໃສ່ລະຫັດທຸລະກຳ. ບ່ອນທີສອງ ລະຫັດ 2FA ຄື Your App Authenticator. ເຮົາຕ້ອງໄປເອົາມາວາງໃສ່ ກ່ອນທີ່ມັນຈະໝົດເວລາ. ຄັດລອກເອົາລະຫັດກ່ອນທີ່ມັນຈະໝົດເວລາ ມາວາງໃສ່ລະຫັດ 2FA. ກົດຢືນຢັນ. ໂອເຄ ຕອນນີ້ຖືວ່າຖອນໄປສຳເລັດແລ້ວ. ເຮົາກົດເບິ່ງບິນກ່ອນກໍໄດ້. 50 ຫຼຽນ. ທີ່ຢູ່ ເລກທີ່ກະເປົາທີ່ເຮົາຖອນໄປ, ເຊນຖືກຕ້ອງ, ທີ່ຢູ່ຖືກຕ້ອງ. ເຮົາສາມາດໄປກວດເບິ່ງທີ່ Binance ໄດ້ວ່າຫຼຽນເຂົ້າມາຫຼືບໍ່. ກົດຍ້ອນກັບໄປ, ຍ້ອນກັບໄປ. ຫຼຽນເຂົ້າມາຫຼືບໍ່, ເຮົາກົດທີ່ກະເປົາ Spot ເລີຍ. Refresh ບາດໜຶ່ງ. ໂອເຄ ຕອນນີ້ຖືວ່າຫຼຽນເຂົ້າມາແລ້ວ. ເຫັນບໍ່ USDT 50 ຫຼຽນ. ຄລິກເຂົ້າໄປເບິ່ງກໍໄດ້. ນີ້ 50 ຫຼຽນໂຕນີ້ ຖືວ່າການຖອນ ໃນການ Deposit ນີ້ກໍຄືຝາກມາໃນວັນທີ 29 ເດືອນ 4 2026 ເວລາ 8 ໂມງ 42 ນາທີ 10 ວິນາທີ ຝາກເຂົ້າມາເນາະ, ຝາກເຂົ້າມາ. ຕົວສີແດງໆນີ້ກໍຄືຖອນອອກໄປເນາະ. ນີ້ກໍຄືປະຫວັດການຝາກການຖອນຂອງ USDT ໃນ Binance ເນາະ. ສຳລັບການຖອນຫຼຽນໂດຍໃຊ້ເຊນ BSC BNB Smart Chain BEP20 ນີ້ກໍຖືວ່າສຳເລັດເນາະ, ແບບງ່າຍໆເທົ່ານີ້ເອງ. ຖ້າບໍ່ເຂົ້າໃຈຕົວໃດກໍສາມາດຄອມເມັນສອບຖາມໄດ້. ສຳຄັນ ການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີ.